ເຈົ້າ ສະບາຍດີ. ມື້ນີ້ຈະມາແນະນຳກ່ຽວກັບການສອບເສັງພາກປາກເປົ່າຂອງສາຍຄູອະນຸບານ. ໃນກຸ່ມທີໜຶ່ງຈະມີຢູ່ຄະນະກຳມະການສາມທ່ານ, ໜຶ່ງ ອາຈານ ບຸນ ແກ້ວສັນໄຊ, ສອງ ອາຈານ ໄຊຊະນະ ໄຊຍະສັກ, ສາມ ອາຈານ ພຸດທະພອນ ໄຊໂກສີ. ກຸ່ມນີ້ປະກອບມີຢູ່ 31 ທ່ານ ທີ່ຈະເສັງໃນກຸ່ມນີ້. ເອົາມາເບິ່ງກັນເລີຍວ່າມີໃຜແດ່. ກຸ່ມຕໍ່ມາກໍຈະເປັນກຸ່ມທີສອງ ມີຢູ່ຄະນະກຳມະການສາມທ່ານ, ໜຶ່ງ ອາຈານ ໄກພອນ, ສອງ ອາຈານ ສົມຈິດ, ສາມ ອາຈານ ລັດຕະນາພອນ. ໃນນີ້ຈະມີຢູ່ 31 ຄົນ. ເຮົາມາເບິ່ງກັນເລີຍ. ເຈົ້າ ສະບາຍດີ. ມາຕໍ່ໃນກຸ່ມທີສາມ ຈະມີຄະນະກຳມະການສາມທ່ານ, ໜຶ່ງ ອາຈານ ລັດລະວັນ, ສອງ ອາຈານ ສັງຂານ, ສາມ ອາຈານ ບຸນລື. ແລະ ກຸ່ມນີ້ປະກອບມີຢູ່ 31 ທ່ານ, ໜຶ່ງ ຕາມລຳດັບເລີຍ. ມາອີກແລ້ວ. ອັນນີ້ແມ່ນກຸ່ມທີສີ່ ຈະມີຢູ່ຄະນະກຳມະການສີ່ທ່ານ, ໜຶ່ງ ອາຈານ ສຸກສະໄໝ, ສອງ ອາຈານ ຄຳໄໝ, ສາມ ອາຈານ ໄຊຊືນ, ສີ່ ອາຈານ ພອນທິບ. ແລະ ກຸ່ມນີ້ປະກອບມີຢູ່ 35 ທ່ານ. ອັນດັບທີໜຶ່ງ. ເຈົ້າ ສະບາຍດີ. ອັນນີ້ແມ່ນກຸ່ມສຸດທ້າຍ ກໍຄືກຸ່ມທີຫ້າ ຈະມີຢູ່ຄະນະກຳມະການຫ້າທ່ານ ບໍ່ແມ່ນ ສີ່ທ່ານເນາະ. ຈະມີ ໜຶ່ງ ອາຈານ ສີວິໄລພອນ, ສອງ ອາຈານ ວິປະເສີດ, ສາມ ອາຈານ ພູນສຸກ, ສີ່ ອາຈານ ເພັດສະໄໝ. ແລະ ກຸ່ມນີ້ປະກອບມີຢູ່ 37 ທ່ານ. ເອົາມາເບິ່ງອີກເນາະ ສຳລັບການສອບເສັງຂອງສາຍຄູອະນຸບານ ພາຍຫຼັງການເສັດສິ້ນການສອບເສັງການທະຫານ ໃນວັນທີ 18 ຫາວັນທີ 29 ຂອງເດືອນ 6 ແລ້ວສືບຕໍ່ໃນການສອບເສັງວັນສຸດທ້າຍ ກໍຄືການສອບເສັງພາກປາກເປົ່າຂອງສາຍຄູອະນຸບານ. ຄັ້ງທີໜຶ່ງຈະເລີ່ມໃນວັນທີ 6 ບໍ່ແມ່ນເນາະ ເລີ່ມວັນທີ 2 ຫາວັນທີ 6 ເດືອນ 7 ປີ 2018. ຄັ້ງທີສອງ ຈະເລີ່ມແຕ່ວັນທີ 10 ຫາວັນທີ 12. ອັນນີ້ແມ່ນການແຈ້ງລາຍຊື່ສຳລັບຄະນະກຳມະການ ໃຫ້ນັກສຶກສາປີສຸດທ້າຍສາຍຄູອະນຸບານຮັບຮູ້. ຂໍຂອບໃຈ.